ສະບາຍດີບັນດາທ່ານ, ກັບມາພົບກັນອີກແລ້ວກັບຊ່ອງຢູທູບ ອຸ່ນແກ້ວຄົນກັບຂ່າວ. ອີພີນີ້ກໍຊິມາຕິດຕາມເລື່ອງກໍລະນີທີ່ບຸກຄົນທີ່ຊື່ວ່າບ່າວໝໍແຄນຖືກອຸ້ມຫັ້ນ ແລະ ຕໍ່ມາກະມີຄົນໄປພົບວ່າມີຄົນເສຍຊີວິດທີ່ຄ້າຍໆຄືກັນກັບບ່າວໝໍແຄນ. ຮູບຮ່າງລັກສະນະເສື້ອຜ້າ ຕອນທີ່ບ່າວໝໍແຄນຍັງມີຊີວິດຢູ່ ກັບເສື້ອຜ້າຜູ້ທີ່ເສຍຊີວິດຫັ້ນ ມັນກໍເປັນເສື້ອຜ້າ ຢາກວ່າໂຕດຽວກັນຫັ້ນລະ. ແມ້ກະທັ່ງວ່າລົດຈັກ ກໍລົດຈັກສີດຽວກັນ ກໍຍີ່ຫໍ້ດຽວກັນເລີຍ. ເມື່ອເປັນຈັ່ງຊັ້ນແລ້ວນີ້ ຄົນສ່ວນໃຫຍ່ກໍຄົງຈະແນ່ໃຈວ່າຄົງຈະເປັນບ່າວໝໍແຄນຫັ້ນລະເນາະ. ກັບມາເບິ່ງໄທມລາຍໜ້ອຍໜຶ່ງວ່າ ບ່າວໝໍແຄນນີ້ຕິດຕໍ່ບໍ່ໄດ້ ອອກຈາກບ້ານໄປໃນວັນທີ 13 ຫາຍໂຕໄປໃນວັນທີ 13 ກ່ອນວັນທີ 14 ແລະ ໃນວັນທີ 20 ກຸມພານີ້ ກໍມີຄົນພົບສົບຜູ້ຊາຍຄົນໜຶ່ງເສຍຊີວິດ ທີ່ມີຮູບລັກ ລັກສະນະຄ້າຍໆຄືກັນກັບບ່າວໝໍແຄນ. ຄົນສ່ວນໃຫຍ່ກໍເຂົ້າໃຈແລ້ວລະວ່າແມ່ນຫຍັງເປັນຫຍັງຫັ້ນນະ, ກໍຄົງຈະບໍ່ອະທິບາຍຂະຫຍາຍຄວາມໄປຫຼາຍ. ເຫດການແບບນີ້ທຸກຄົນ ແທບຈະວ່າໝົດທຸກຄົນກໍເຂົ້າໃຈວ່າມັນເປັນການອຸ້ມຂ້າຫັ້ນລະ. ຫາກແຕ່ວ່າເຈົ້າໜ້າທີ່ບ້ານເມືອງກໍຍັງມິດງຽບຢູ່, ກໍຄ້າຍໆຄືລັກສະນະແບບວ່າຊີວິດອິນຊີຂອງຄົນນີ້ມັນບໍ່ມີຄວາມໝາຍຫຍັງບໍ? ຄືວ່າມັນຄືລັກສະນະຜ່ານໄປເສີຍໆ, ປ່ອຍໃຫ້ຜ່ານໄປ, ປ່ອຍໃຫ້ໜ່ວຍກູ້ໄພມາເກັບກູ້ເອົາແລ້ວກໍແລ້ວໄປ. ມັນລະເບິ່ງລັກສະນະຄືວ່າຜັກປ່ານີ້ເນາະ, ບາງເທື່ອມາເບິ່ງແລ້ວຫັ້ນນະ. ບັດນີ້ມາເບິ່ງວ່າ ກໍມີຄົນເຫັນອົກເຫັນໃຈ ກໍມີຫຼາຍຫັ້ນລະ. ແລ້ວກໍມີບາງຄົນກໍສະແດງຄວາມສະໃຈອອກມາ, ອັນນີ້ກໍ ໂອ້ ຈັກຊິວ່າຈັ່ງໃດ. ກໍບໍ່ວ່າດອກວ່າຖືກພີ່ຖືກນ້ອງໃຜ ມັນກໍບໍ່ຄັກບໍ່ແນ່ລະ. ຊີວິດອິນຊີຂອງຄົນເຮົາກໍມີພໍ່ມີແມ່ ມີອ້າຍມີເອື້ອຍ ມີພີ່ມີນ້ອງ. ກໍແມ່ນຢູ່ດອກ ເວົ້າເລື່ອງວ່າ ອຸດົມການອາດຈະມີຄວາມແຕກຕ່າງກັນ ຫຼືວ່າການສະແດງອອກມັນກໍມີຄວາມແຕກຕ່າງກັນ. ການສະແດງຄວາມຄິດເຫັນທີ່ແຕກຕ່າງ ມັນກະ ໃນສັງຄົມທຸກມື້ນີ້ມັນລະຍຸກໃດລະ ມັນກະຄວນຮັບກັນໄດ້ຫັ້ນນະ ໃນເລື່ອງການສະແດງຄວາມຄິດເຫັນທີ່ແຕກຕ່າງ. ແຕ່ວ່າມາເບິ່ງແລ້ວມັນກະຄືວ່າຫັ້ນລະ ຄ້າຍໆຄືກັນກັບວ່າການຢຽບສົບຄົນຕາຍເພື່ອຮັກສາອຳນາດ ອັນນີ້ມັນກະ ຄັນຈະເວົ້າແບບນີ້ມັນກະຄົງຈະບໍ່ຜິດເນາະ. ສາເຫດກໍຄືຊິບໍ່ອື່ນໄກລະວ່າ ເປັນຫຍັງຄ່ອຍຖືກອຸ້ມ ອັນບ່າວໝໍແຄນນີ້ ກໍຄືຊິແມ່ນເລື່ອງລາວທີ່ວ່າມີການນຳສະເໜີຄລິບຫຼາຍໆຄລິບເຜີຍແຜ່ອອກມາ. ບາງຄລິບກໍເປັນການວິພາກວິຈານເຈົ້າໜ້າທີ່ລັດ, ຫຼາຍຄລິບກໍເວົ້າເລື່ອງສະທ້ອນບັນຫາສັງຄົມ. ມັນກໍມີເທິງຄົນມັກຄົນບໍ່ມັກແດ່. ການສະທ້ອນຂອງລາວນີ້ມັນອາດຈະເປັນການເຮັດໂຈ່ງແຈ້ງ. ຫຼາຍຄົນກໍຊິບໍ່ມັກ, ແຕ່ວ່າເຮົາກໍຕ້ອງທຳໃຈເນາະ. ໃນສັງຄົມທີ່ວ່າເທັກໂນໂລຢີມັນສູງແລ້ວເນີ້ຍ, ທຸກຄົນທີ່ໃຊ້ສື່ສັງຄົມອອນລາຍມັນກໍກ້າທີ່ຈະສະແດງອອກ, ອັນນີ້ກໍບໍ່ວ່າກັນ. ອັນນີ້ລະຄືເຫດຜົນທີ່ວ່າຜູ້ກ່ຽວຖືກອຸ້ມແລ້ວເຮັດໃຫ້ເສຍຊີວິດ. ເວົ້າງ່າຍໆ ໃນສ່ວນໂຕຂ້ອຍກໍບໍ່ເຫັນດີກັບການທີ່ວ່າມີຄົນຍັງໃຊ້ວິທີການແບບນີ້ຫັ້ນນະ. ເວົ້າງ່າຍໆ ກໍຄືມັນເປັນວິທີການທີ່ວ່າບໍ່ສີວິໄລນະ, ບໍ່ມີຄວາມສີວິໄລ. ເວົ້າແບບພາສາສຸພາບ ກໍບໍ່ມີຄວາມສີວິໄລ. ຄັນເວົ້າແບບພາສາຊາວບ້ານເຂົ້າໃຈງ່າຍໆນີ້ ກໍ ຍັງເປັນໃຊ້ວິທີການແບບປ່າເຖື່ອນຢູ່ຫັ້ນນະ. ອັນນີ້ກໍ ໂອ້ ຕ່າງປະເທດນີ້ ຄັນເຂົາເວົ້າໃຫ້ເຈົ້າວ່າ ໂອ້ຍ you are uncivilized ຫຼືວ່າ you are uncivilization ນີ້ນະ ເບິດເດ້. ຂ້ອຍຍັງຈື່ໄດ້ ມີນັກຂ່າວອາວຸໂສຄົນໜຶ່ງເວົ້າໃຫ້ລັດຖະບານລາວ ຕອນທີ່ກໍລະນີມີເລື່ອງທີ່ວ່າລັດຖະບານລາວມີສ່ວນພົວພັນການອຸ້ມທ່ານສົມບັດ ສົມພອນ ແລ້ວເຮັດໃຫ້ທ່ານສົມບັດ ສົມພອນຫາຍສາບສູນນັບແຕ່ປີ 2012 ພຸ້ນມານະ. ນັກຂ່າວອາວຸໂສຄົນໜຶ່ງເວົ້າໃຫ້ລັດຖະບານລາວວ່າຈັ່ງໃດຮູ້ບໍ່? ວ່າ uncivilization ເຂົາວ່າ ເຂົາເວົ້າໃຫ້ແບບປານນີ້ ເຈັບໃດ໋. ຄັນຕ່າງປະເທດເຂົາເວົ້າໃຫ້ ໃຊ້ຄຳວ່າ uncivilization ຫັ້ນນະ ໝາຍຄວາມວ່າແນວຄິດຂອງເຈົ້າມັນບໍ່ມີຄວາມສີວິໄລຈັກດີ້ເລີຍ. ຄືເວົ້າງ່າຍໆ ມັນຍັງເປັນຍຸກຫີນຢູ່ນະ. ເຂົາເຈົ້າປຽບທຽບໃສ່ປານນັ້ນພຸ້ນລະ. ຂ້ອຍຍັງຈື່ໄດ້ ຂ້ອຍເບິ່ງການຖະແຫຼງຂ່າວ. ບັດນີ້ການກຳຈັດບຸກຄົນທີ່ມີຄວາມຄິດເຫັນທີ່ແຕກຕ່າງບຸກຄົນໜຶ່ງໄປ ມັນກໍບໍ່ແມ່ນວ່າຊິເບິດໄປ. ເອົາ ສັງເກດເບິ່ງ ນັບແຕ່ທ່ານສົມບັດ ສົມພອນຖືກອຸ້ມຫາຍ ເຮັດໃຫ້ຫາຍສາບສູນຈົນບໍ່ເຫັນຊາກເຫັນສົບເລີຍ. ຕໍ່ມາມັນກໍຊິມີຄົນຢ້ານ ກໍມີ ແຕ່ວ່າມັນກໍຍັງມີຄົນໂຜ່ຂຶ້ນມາສະແດງຄຳຄິດຄຳເຫັນຢ່າງໂຈ່ງແຈ້ງ ຢູ່ລາວແດ່ ຢູ່ຕ່າງປະເທດແດ່ ມັນກໍມີ. ມັນກໍເບິດໄປບໍ່? ມັນກໍບໍ່ເບິດ. ສົມບັດ ສົມພອນຖືກອຸ້ມໄປແລ້ວ ມັນກໍມີຄົນຕໍ່ມາເຮັດໄປ. ມັນກໍມີຄົນຫຼາຍຄົນທີ່ເຄື່ອນໄຫວເລື່ອງການນຳສະເໜີ ຕີແຜ່ປະເດັນຢູ່ປະເທດລາວ ມັນເປັນຈັ່ງໃດ? ມັນກໍມີຄົນເຮັດຂຶ້ນມາແຕ່ລະລຸ້ນ. ຄືແມ່ນເວົ້າງ່າຍໆ ເວົ້າແບບວ່າ ຊິໃຊ້ສັບຈັ່ງໃດ? ແມ່ນຊິເອົາມາ ຈັບມາ ອັນນ່າ ຊິວ່າຈັ່ງໃດ? ຈັບມາເຊືອດຄືເປັດຄືໄກ່ນີ້ນະ ແຕ່ລະມື້ມັນກໍຍັງບໍ່ເບິດໄປ ເພາະວ່າຄວາມຄິດຂອງຄົນນີ້ມັນ ໂດຍທຳມະຊາດມັນມີຄວາມແຕກຕ່າງກັນຢູ່ແລ້ວ ຕ່າງແຕ່ວ່າໃຜຊິສະແດງອອກແບບໃດຫັ້ນນະ. ມັນກໍບໍ່ເບິດໄປ. ຊິເຮັດແບບຄືເປັດຄືໄກ່ນີ້ ມັນກໍບໍ່ເບິດໄປ. ມັນກໍຍັງຊິມີຄົນມາວິພາກວິຈານຢູ່ຄືເກົ່າ ເຈົ້າໜ້າທີ່ລັດຫັ້ນນະ ກໍບໍ່ເບິດໄປ. ກໍຄືດັ່ງທີ່ນຳສະເໜີໄປຫຼາຍຄັ້ງແລ້ວວ່າ ຜູ້ທີ່ມີສ່ວນອຸ້ມທ່ານສົມບັດ ສົມພອນ ບໍ່ວ່າຈະເປັນການສັ່ງການ ບໍ່ວ່າຈະເປັນທາງກົງ ແລະ ທາງອ້ອມ ຊີວິດກໍຈົບບໍ່ສວຍຈັກຄົນ. ບໍ່ວ່າຈະເປັນເວົ້າເລື່ອງເຄື່ອງບິນຕົກ, ບໍ່ວ່າຈະເປັນເວົ້າເລື່ອງເຮືອລົ້ມ, ບໍ່ວ່າຈະເປັນເວົ້າເລື່ອງອີ່ຫຍັງອີ່ຫຍັງກໍແລ້ວແຕ່ ກໍຄືເຄີຍນຳສະເໜີໄປ ມັນກໍມີ ເພາະວ່າເຮົາກໍຮູ້ຫັ້ນລະ ການຂ້າສັດຕັດຊີວິດ ການຂ້າຄົນ ມັນບໍ່ແມ່ນເລື່ອງງ່າຍ. ມັນກະຈັກຊິວ່າຈັ່ງໃດ ເຮົາຖືສາສະໜາພຸດເນາະ ມັນບາບມະຫັນ ຊິວ່າຈັ່ງໃດ. ຂ້ອຍກໍບໍ່ແມ່ນວ່າຂ້ອຍຊິເປັນຄົນດັບຄົນດີກະດອກກະເດຍດອກ ແຕ່ວ່າມັນກໍຮູ້ສຶກວ່າ ໂອ້ ກັນເຖິງຂັ້ນກັບ ມັນບໍ່ຄືສູ້ຮົບກັນຢູ່ສະໜາມຮົບເດ້. ອັນນີ້ສັ່ງໃຫ້ອຸ້ມຜູ້ໃດຜູ້ໜຶ່ງ ມັນ ໂອ້ ມັນຈັກຊິເປັນຈັ່ງໃດ ຜູ້ທີ່ວ່າໄປກະທຳການເຊັ່ນນັ້ນ ມັນກໍຢູ່ໃນໃຈຕະຫຼອດນີ້ແຫຼະ ບັນດາທ່ານ ຜູ້ທີ່ໄປກະທຳແບບນັ້ນຫັ້ນນະ ມັນກໍຝັງຢູ່ໃນໃຈເຈົ້າ ຄືເຈົ້າຮູ້ສຶກກິນແໜງແຄງໃຈໄປຕະຫຼອດຊີວິດຈັ່ງຊີ້ນະ ກັບສິ່ງທີ່ເຈົ້າກິນແໜງແຄງໃຈຫັ້ນ ມັນບໍ່ສາມາດຊິໄປເປີດເຜີຍໃຫ້ຄົນອື່ນໄດ້ວ່າ ກ່ອນໂຕເອງຊິເປັນຫຍັງ ແລະວ່າໄປເປີດເຜີຍສາລະພາບກັບຄົນອື່ນໄດ້ວ່າ ໂອ້ຍ ກູເຄີຍຂ້າຜູ້ຫັ້ນຜູ້ນີ້ ເຄີຍອຸ້ມຜູ້ນັ້ນ ມັນເວົ້າບໍ່ໄດ້ເດ້ໂຕນີ້ນະ ຄືມັນຈະຝັງຢູ່ໃນໃຈເຈົ້າຕະຫຼອດ. ອັນນີ້ຂ້ອຍບັງເອີນ ກໍບໍ່ແມ່ນບັງເອີນດອກ ຂ້ອຍເຄີຍຮູ້ຈັກ ຢາກວ່າໝູ່ກໍວ່າແມ່ນ ຄົນໜຶ່ງ. ອັນນີ້ຂໍອະນຸຍາດເວົ້າຊະເນາະ. ຂ້ອຍຮູ້ຈັກກັບໝູ່ຄົນໜຶ່ງ ກໍຖືວ່າເປັນໝູ່ກັນລະ. ຄົນຜູ້ນັ້ນເປັນທະຫານນອກເຄື່ອງແບບ ປະມານ 20 ກວ່າປີຫຼັງ ເຄີຍມີສ່ວນຮ່ວມໄປອຸ້ມນັກທຸລະກິດຄົນໜຶ່ງ ແລ້ວກຳຈັດໃຫ້ຕຸຍ. ແລ້ວວັນດີຄືນດີ ແກຄິດແນວໃດຈັ່ງຄ່ອຍມາສາລະພາບໃຫ້ຂ້ອຍຟັງ ເວົ້າໃຫ້ຂ້ອຍຟັງ. ຂ້ອຍກໍໄດ້ແຕ່ຟັງ ໂອ້ ເອົາ ກໍຮັບເອົາ ກໍຄິດໃນໃຈ ມັນກະບາບຢູ່ນຳຜູ້ນຳກະທຳ ກຳຢູ່ນຳຜູ້ເຮັດ ມັນກໍຊິເປັນແບບນີ້ນະ. ກໍບໍ່ໄດ້ໄປຕຳໜິໝູ່ຄູ່ອີ່ຫຍັງດອກ ມັນກໍໜ້າທີ່ເຂົາ ເຈົ້າໃຊ້ນາຍຈຳ. ແຕ່ຮູ້ບໍ່ບັນດາທ່ານ ໝູ່ຂ້ອຍຄົນນັ້ນເສຍຊີວິດຍ້ອນອຸບັດຕິເຫດ ກໍບໍ່ດົນ ຫວ່າງອັນໜຶ່ງທີ່ຜ່ານມານີ້ ບໍ່ພໍເທົ່າໃດປີທີ່ຜ່ານມານີ້ ກໍເສຍຊີວິດຍ້ອນອຸບັດຕິເຫດ. ກໍມີຫຼາຍໆກໍລະນີບັນດາທ່ານ ມີໂອກາດກໍຊິມາລົມກັນ ເລື່ອງທີ່ກ່ຽວຂ້ອງກັບເລື່ອງນີ້ຫຼາຍໆເລື່ອງທີ່ວ່າຂ້ອຍໄດ້ຮັບຮູ້ ແລະ ບາງກໍລະນີກະຊິວ່າຮູ້ເຫັນກໍບໍ່ແມ່ນ ກະໄດ້ຮູ້ເລື່ອງນີ້ຊັ້ນເຖາະໄປ. ມັນຫຼາຍ ເກີດຂຶ້ນຫຼາຍ ກະພໍຮູ້ເລື່ອງຢູ່ ກະຊິມາມີໂອກາດ ຫາໂອກາດດີໆ ກະຊິມາລົມມາເລົ່າໃຫ້ທ່ານຟັງ. ສະຫຼຸບງ່າຍໆກໍຄືວ່າ ກ່ຽວກັບກໍລະນີທີ່ເກີດຂຶ້ນກັບບ່າວໝໍແຄນນີ້ນະ ມັນກໍບໍ່ແມ່ນສິ່ງທີ່ທຸກຄົນຊິປາດຖະໜາໃຫ້ເກີດຂຶ້ນແບບນີ້ຫັ້ນນະ. ຄັນຖ້າວ່າຜູ້ກ່ຽວກະທຳຜິດແທ້ ເຈົ້າໜ້າທີ່ບ້ານເມືອງກະດຳເນີນການ ດຳເນີນຕາມກົດໝາຍ ຟ້ອງສານ ຈັບແລ້ວກໍຟ້ອງສານ ສານກໍຕັດສິນຈຳຄຸກ ຕັດອິດສະຫຼະພາບເທົ່ານັ້ນເທົ່ານີ້ປີໄປ ມັນກໍແລ້ວໄປຫັ້ນນະ. ແຕ່ກໍບໍ່ຄິດວ່າທາງຜູ້ກະທຳການຈະເລືອກວິທີການແບບນີ້ ເຂົາຮ້ອງເປັນວິທີການທີ່ວ່າບໍ່ມີຄວາມສີວິໄລ. ກໍຊິປະມານນີ້ລະບັນດາທ່ານ ສຳລັບ EP ນີ້ ເຂົາກໍຮ້ອງວ່າການຢຽບສົບຄົນເພື່ອຮັກສາອຳນາດເນາະ. ກໍຂໍຂອບໃຈທຸກທ່ານທີ່ເຂົ້າມາຮັບເບິ່ງຮັບຊົມ ແລະ ກົດ Subscribe ກົດໄລ ກົດແຊເນາະ. ລາກັນໄປກ່ອນ ພົບກັນໃໝ່ EP ໜ້າ. ສະບາຍດີ.